ຈີນເສຍໃຈໜັກຕອນນີ້. ເທັກໂນໂລຢີໂຕນີ້ ເອັນວີເດຍໂຕນີ້ ແປວ່າໃນໂລກນີ້ຕ້ອງການ. ເຈົ້າຈະເຮັດຄອມພິວເຕີ ເຈົ້າຈະເຮັດເທເລໂຟນ ເຈົ້າຈະເຮັດຫຍັງກະຢ່າ ສະບາຍດີຊ່າງເຈົ້າ 60% ອາເມລິກາເອົາມາຄວບຄຸມໄວ້ ປ້ອງກັນໄຕ້ຫວັນ. ນີ້ ໃຫ້ເຈົ້າເບິ່ງແມ້ໂລກນີ້ນະ. ດັ່ງນັ້ນໃນຄິວບາເດ ໃນຄິວບາເຮັດແນວໃດ? ດຽວນີ້ເຈລະຈາກັນຢູ່ເມັກຊິໂກ ຈະຍຸບພັກຄອມມິວນິດບໍ່? ຈະມີການເລືອກຕັ້ງບໍ່? ໃຫ້ປະຊາຊົນເລືອກເອງບໍ່? ຫຼືວ່າປ່ຽນແປງຕາມເງື່ອນໄຂຂອງອາເມລິກາເລີຍ? ເຈົ້າຈັ່ງຊິໄດ້ຂອງກິນ ໄດ້ຄ້າ ໄດ້ຂາຍ ໄດ້ໄປມາ ເຈົ້າບໍ່ເອົາບໍ່? ຖ້າບໍ່ເອົາ ກໍຢູ່ບໍ່ໄດ້ຢູ່ແລ້ວ. ເລື່ອງຊ່ອຍທີ່ຍາກທີ່ສຸດດຽວນີ້ ເຮືອບິນກໍບໍ່ບິນແລ້ວດຽວນີ້ນະ. ພວກໄປທ່ອງທ່ຽວໄປຈາກການາດາກໍຕີກັບແລ້ວດຽວນີ້ນະ. ເຫັນບໍ່ລະ? ເບິດແຫຼະ ໄຟຟ້າກໍປິດເປີດ ປິດເປີດ ປິດເປີດ ສາມມື້ສີ່ມື້ກໍບໍ່ມີໄຟຟ້າ. ມີແຕ່ອາຫານການກິນ ຢູກຢາມາຈາກເມັກຊິກັນ ທີ່ວ່າອາເມລິກາປ່ອຍໃຫ້ມາ. ໂອ້ ມັນເປັນຕອນເດິກບໍ? ຢູ່ທາງອົດສະຕຣາລີມັນເປັນຕອນເດິກບໍ? ເຈົ້າ ບໍ່ເປັນຫຍັງ. ດັ່ງນັ້ນພີ່ນ້ອງ ຕອນນີ້ພວກມັນໄປບໍ່ລອດແລ້ວ. ຄິວບານີ້ບໍ່ມີທາງເລືອກ. ຖ້າຄິວບາຕາຍ, ລະບອບຄອມມິວນິດໃນຄິວບາຕາຍ, ລະບອບຄອມມິວນິດໃນລາວຫົວໂປກໂລດພີ່ນ້ອງ. ບັກທອງລຸນຫົວໂປກ. ໄມໂຄຣຊິບ ໄຕ້ຫວັນ move to Phoenix Arizona. ໂອ້ ໄປອາຣິໂຊນາເນາະ. ເຫັນແລ້ວບໍ່ພີ່ນ້ອງ? ອາເມລິກາເຂົາຕຽມ ເຂົາຕຽມຄັກ. ໂລກນີ້ເຫັນກັນຈະຈະບາດນີ້ນະ. ຕັ້ງແຕ່ກີ້ໃຜກໍໂຈມຕີວ່າອາເມລິກາຊິມາເອົານ້ຳມັນ, ເຂົາເອົາແທ້ນ້ຳມັນ, ແຕ່ເຂົາເອົາແບບໂປ່ງໃສ, ເຂົາເອົາແບບຊື້ແບບຂາຍ, ເຂົາເອົາແບບເຈົ້າໄດ້ປະໂຫຍດ. ພວກຈີນກັບພວກຣັດເຊຍເອົານີ້ ເອົາມຸບມິບ ຈົກຕັບຈົກໄຕໄປກິນແບບປະຊາຊົນບໍ່ຮູ້. ແບບເຂົາຈົກຕັບຈົກໄຕລາວນີ້ບໍ່ຮູ້. ບັກຈຸມມາລີ, ບັກສອນໄຊ, ບັກຄຳໄຕ, ບັກທອງລຸນ ລ່ຳລວຍໄດ້ຄຳເດືອນລະກິໂລແຕ່ລະຄົນ. ມຶງຊິເອົາໄປກິນໄດ້ບໍ່ຄຳ? ມຶງກິນ ດຽວທ້ອງມຶງໄຂ່ຕາຍ ບັກທອງລຸນ. ປະຊາຊົນຮູ້ທາດແທ້ພວກສູເບິດແລ້ວ. ສູບໍ່ຕ້ອງຕົວະ, ສູບໍ່ຕ້ອງຫຼອກ, ສູບໍ່ຕ້ອງບິດເບືອນອີ່ຫຍັງອີກ. ຊີ້ໜ້າມຶງໂລດ ບັກທອງລຸນ, ບັກສອນໄຊ, ບັກໄຊສົມພອນ, ສູບໍ່ຕ້ອງບິດເບືອນ. ເຖິງເວລາສູແລ້ວ, ຈຸດຈົບຂອງສູມາແລ້ວ. ປະຊາຊົນລາວເລີ່ມຮູ້ຈັກ, ເລີ່ມເຂົ້າໃຈຄວາມຈິງແລ້ວໃນຕອນນີ້ນະ. ຜູ້ໃດໂງ່ກໍໃຫ້ມັນໂງ່ໄປ, ຜູ້ໃດໂງ່ກໍມັນໂງ່ເຖິງຕາຍ, ໃຫ້ມັນເປັນຄວາຍໄປ ຄັນຜູ້ໃດມັນໂງ່. ໃຫ້ມັນເປັນຄວາຍໄປໂລດ, ສາບແຊ່ງມັນເປັນໝູເປັນງົວເປັນຄວາຍໄປ, ໃຫ້ເຂົາຮ້ອຍດັງມັນຈູງໄປ. ໃຫ້ເຂົາຮ້ອຍດັງມັນຈູງໄປໂລດ. ສະບາຍດີວາສັນ, ສະບາຍດີ. ນີ້ແຫຼະ ໃຫ້ຄິດເບິ່ງພີ່ນ້ອງ ຄວາມຈິງ. ປະເທດເວເນຊູເອລາ ພວກທ່ານຈະເຫັນໄດ້ 1 ປີ, 1 ປີຂ້າງໜ້ານີ້ ຄວາມສຳພັນເວເນຊູເອລາ, ຄົນເວເນຊູເອລາຫຼັ່ງໄຫຼກັບຄືນປະເທດ. ເຫັນບໍ່? ເຂົາມາຢູ່ອາເມລິກາເປັນເທົ່າໃດປີ? ເຂົາໜີມາເປັນຫຼາຍລ້ານຄົນ. ຕອນນີ້ຫຼັ່ງໄຫຼກັບຈາກຢູໂຣບ, ກັບຈາກອາເມລິກາ, ກັບຄືນໄປເວເນຊູເອລາ. ແມ່ນຈອນ ເພາະວ່າພວກໂຈນນີ້ມັນບິດເບືອນ ມັນຕົວະ ມັນປິດບັງ ແບບດຽວກັນກັບຢູ່ໃນລາວນັ້ນແຫຼະ. ມາດູໂຣກັບອູໂກ ຊາເວສ ມາດູໂຣ ສອງສະໄໝສອງຄົນນີ້ ປິດບັງປະຊາຊົນເວເນຊູເອລາ ຍາກຈົນອຶດຢາກມາກແຄນ ເງິນບໍ່ເອົາໄວ້ ແລ້ວມີແຕ່ວ່າລົງໂທດອາເມລິກາວ່າເຂົາອຳບາໂກ ເຂົາອຳບາໂກ ແຕ່ທີ່ຈິງແລ້ວແມ່ນມັນເອົາເງິນໄປເຊື່ອງ ມັນຄ້າຢາເສບຕິດ ເອົາເງິນໄປເຊື່ອງ ເບື່ອເມົາປະຊາຊົນດ້ວຍຢາເສບຕິດ ເບື່ອເມົາອາເມລິກາດ້ວຍຢາເສບຕິດ ທຳລາຍອາເມລິກາດ້ວຍຢາເສບຕິດ. ໂດນັລ ທຣຳ clean up ກິນຢາລ້າງລຳໄສ້. ເຫັນບໍ່ລະ? ມັນເອົາເງິນເອົາທອງໄປຝາກຢູ່ໄທນັ້ນແຫຼະ. ຖ້າເບິ່ງ ບັດມັນຕາຍນະ ບໍ່ໄດ້ຄືນເງິນຄຳຫັ້ນນະ ຝາກປະເທດໄທນະ ເຈົ້າລອງເບິ່ງໂລດ ໃຫ້ມັນໄປຝາກໂລດ ຝາກຫຼາຍໆ. ເຂົາຍຶດແຫຼະ ຫາຍຈ້ອຍ ເຈົ້າຂອງຕາຍແລ້ວເງິນກໍບໍ່ໄດ້ ມັນກໍຝາກໂລດ. ທະນາຄານມັນຈະບອກວ່າ ອ້າວ ເຈົ້າບໍ່ໄດ້ມາຝາກ ເຈົ້າຊິມາເອົາຫຍັງເງິນນີ້? ຄັນເຂົາບໍ່ຊື່ສັດ ເຈົ້າຊິເຫັນບໍ່ເງິນ? ຂະໜາດໄປຝາກປະເທດສະວິດເຊີແລນນະ ເງິນລາວນະ ເຈົ້າຂອງຕາຍ ລັດຖະບານຕາຍແລ້ວ ໄປເອົາບໍ່ໄດ້. ຖ້າເຈົ້າບໍ່ເອົາທະນາຍຄວາມຟ້ອງຄືພວກຢິວນັ້ນ ຢິວເຂົາຟ້ອງເທົ່າໃດ? 50 ປີເຂົາຈັ່ງໄດ້ເງິນນັ້ນ. ເຈົ້າຊິວ່າເອົາເງິນໄປຝາກແລ້ວມັນຊິໄດ້ຄືນງ່າຍໆບໍ່? 50 ປີ ສູ້ກັນ ທະນາຍຄວາມສູ້ກັນ 50 ປີ ທະນາຄານສະວິດຈັ່ງໃຊ້ຄືນ. ນີ້ ດັ່ງນັ້ນພີ່ນ້ອງ ເລື່ອງຕອນນີ້ກຳລັງມັນ ຄົນໃດທີ່ມືດບອດ ແສງສະຫວ່າງກຳລັງຢູ່ປາຍອຸໂມງ. ພວກຕາບອດຫູໜວກກຳລັງແສງສະຫວ່າງ. ລາວໃນອາເມລິກາ ມາຮອດດິນແດນທີ່ມັນສະຫວ່າງ ແຕ່ບໍ່ຮູ້ຫຍັງ ມືດຕຶບ. ພວກມືດຕຶບກໍມີເດີພີ່ນ້ອງ. ລາວໃນອາເມລິການີ້ບໍ່ສົນໃຈຫຍັງ, ສົນໃຈແຕ່ປະໂຫຍດ, ສົນໃຈແຕ່ຫຼິ້ນທ່ຽວ, ມືດຕຶບ. ທ້າວວີເຊີເພິ່ນວ່າ ອາເມລິກາຍາດເອົານ້ຳມັນປະເທດອື່ນມາເປັນຂອງໂຕເອງ ຊິດີໄດ້ຈັ່ງໃດລຸງ ວ່າຊັ້ນ. ຍົກຕົວຢ່າງ ເຈົ້າເຮັດນາ ແຕ່ຄົນອື່ນໄປກ່ຽວເອົາເຂົ້າ ເຈົ້າດີໃຈບໍ່? ໂອ້ ເຈົ້າກໍໂງ່ປານນັ້ນເນາະ. ຄືຊິແມ່ນເປັນອັນຄົນໂງ່ຈ້າລ້າຫຼັງຂະໜາດ. ຄູ່ມື້ນີ້ນະ ໃຜບໍ່ໄປກ່ຽວເອົາເຂົ້າເຈົ້າດອກ. ຄົນລາວຂາຍເຂົ້າຂຽວໃຫ້ເຂົາ. ບໍ່ທັນຮອດຍາມກ່ຽວນະ ຂາຍເຂົ້າຂຽວ. ຍາມກ່ຽວເຂົ້າກໍບໍ່ໄດ້ເຂົ້າແລ້ວ, ນາຍທຶນມາເອົາແລ້ວ ຫຼືພວກມີເງິນມາເອົາແລ້ວ. ບໍ່ໄດ້ແມ່ນອາເມລິກາດອກໄປເອົາຫັ້ນນະ. ນ້ຳມັນອາເມລິກາໄປເອົາ, ເຂົາກໍໄປລົງທຶນຂຸດ. ດຽວນີ້ຈີນບໍ່ໄດ້ມາເອົາຂອງລາວບໍ? ຈີນບໍ່ໄດ້ມາເອົາຂອງເວເນຊູເອລາບໍ? 20-30 ປີມາແລ້ວ ເຂົາມາເອົາຂອງເວເນຊູເອລາຈົນເຂົາລ່ຳເຂົາລວຍ. ແຕ່ຄົນເວເນຊູເອລາເຂົາທຸກຍາກ. ຕາແຕກເຈົ້າບໍ່ເຫັນບໍ? ຫູໜວກເຈົ້າບໍ່ເຫັນບໍ ວີເຊີ? ບໍ່ໄດ້ຍິນບໍ? ຈີນມາເອົາຂອງປະເທດລາວ ຕາແຕກເຈົ້າບໍ່ເຫັນບໍ? ແກວມາເອົາຂອງປະເທດລາວ ຕາແຕກເຈົ້າບໍ່ເຫັນບໍ? ປ່າໄມ້ຈົນເບິດ. ອາເມລິກາເອົາຈັກທ່ອນ ເອົາຈັກອັນ? ເຈົ້າຄືປາກໃຫຍ່ແທ້. ອາເມລິກາເຂົາໄປເອົາ ເຂົາຊື້ເດ້ ເຂົາລົງທຶນເດ້. ເຈົ້າເບິ່ງແມ້ ເຂົາໄປເອົານ້ຳມັນຈາກຊາອຸດີອາຣາເບຍ, ເຂົາໄປເອົາເງິນຈາກໂຄເວດ. ຄົນໂຄເວດຂີ່ອູດຂີ່ມ້າ ຈົນວ່າເປັນມະຫາເສດຖີ, ນອນຜ້າປົກຫົວ, ນອນນຳເມຍ, ນອນນຳເມຍຫຼາຍຄົນ, ຈົນລ່ຳຈົນລວຍ ບໍ່ໄດ້ເຮັດຫຍັງ, ອ້ວນພີມີແຮງ ບໍ່ໄດ້ເຮັດຫຍັງ. ບັກຜ້າປົກຫົວຈົນລ່ຳຈົນລວຍ ຈົນເປັນມະຫາເສດຖີ ຍ້ອນອາເມລິກາໄປຊື້ນ້ຳມັນ. ຕາແຕກເຈົ້າບໍ່ເຫັນບໍ? ມຶງຄືໂງ່ຄືຈ້າແທ້. ຈ້າກະຊິຈ້າຫຼາຍໂດດ, ໂງ່ກະຊິໂງ່ຫຼາຍໂດ. ດ່າປານນີ້ກໍຕື່ນແດ່ ຊິເປັນຄວາຍຫຼາຍ. ມຶງບໍ່ເຫັນເວົ້າພໍຄວາມວ່າຈີນມາເອົາຂອງລາວນັ້ນ? ຫື ພໍ່ມຶງວ່າຈີນນັ້ນນະ. ເຂົາບໍ່ໄດ້ເອົາຕັ້ງແຕ່ວັດຖຸດິບໃດ ເຂົາເອົາຮອດລູກມຶງ ເມຍມຶງ ຜູ້ສາວມຶງ ເຂົາເອົານັ້ນ ລູກຫຼານມຶງ ເຂົາໄປເຊີງ ມຶງບໍ່ເຫັນບໍ? ເຂົາເອົາເຈ້ຍມາໃຫ້ແລ້ວເຂົາໄປເຊີງ ເຈ້ຍດົງ ເຈ້ຍ ຈີນມັນພິມເຈ້ຍດົງອອກມາ ມັນເອົາໄປເຊີງ. ບໍ່ແມ່ນມຶງກືນນ້ຳລາຍເງືອກໆ ນຳເຂົາຢູ່ບໍ? ໂທດເດີຜູ້ຍິງເດີ ຂໍໂທດ ຂໍນົບ ຂໍໄຫວ້ພວກທ່ານເດີ. ເວົ້າໃຫ້ຄົນປຶກຄົນໜາ ມັນຕ້ອງເວົ້າແບບນີ້ ໃຫ້ມັນເຈັບມັນແສບ ມັນຈັ່ງຕື່ນ. ອິດສາປີສັງກະດັກກະເດຍ ອາເມລິກາເຂົາຊື້ຫຍັງວະ? ເຫັນບໍ່ລະ? ຄັນເຂົາຊື້ ເຂົາຊື້ໃນລາຄາທີ່ຕະຫຼາດເດ້. ມັນບໍ່ຍອມເຂົ້າໃຈດອກ ເພາະວ່າມັນຄວາຍ ສະໝອງກົບ. ມັນບໍ່ແມ່ນສະໝອງຄົນ ສະໝອງກົບ. ກົບໃນກະລາ ມັນບໍ່ເຫັນຫຍັງເບິດ. ຜູ້ໃດຈຳເນາະ ຈຳລຸງເວົ້າວ່າ ຖຽງຈົນວ່າກົ້ນອອກດາກ ກົບໃນນ້ຳສ້າງ ກົບໃນນ້ຳສ້າງສາມໂຕ ຖຽງກົບຢູ່ນອກນ້ຳສ້າງ. ເຮີ້ຍ ມຶງເຫັນບໍ່ ກູແນມຂຶ້ນໄປນີ້ເຫັນດາວສາມໜ່ວຍ. ກົບໃນນ້ຳສ້າງຖຽງກົບຢູ່ນອກ ຕອນກາງຄືນ ປຶກແທ້ໆ. ທ້າວກົບໃນນ້ຳສ້າງວ່າ ກູທ້າມຶງໂລດ ກູເຫັນແຕ່ສາມໜ່ວຍເທົ່ານັ້ນໃນທ້ອງຟ້ານີ້ ເບິດນະ ໃນທ້ອງຟ້າມີສາມໜ່ວຍດາວນີ້ນະ. ເພາະປາກສ້າງມັນແຄບເດ້. ຄວາມໝາຍກໍແປວ່າສະໝອງຄົນມັນແຄບ ມັນກໍເຫັນແຕ່ເທົ່ານັ້ນ ເຫັນແຕ່ໃນທາງໜ້າມັນນີ້ແຫຼະ ມັນບໍ່ເຫັນບ່ອນອື່ນ. ກົບຢູ່ນອກນ້ຳສ້າງ ປະໂຕ ສ່ຽວເອີຍ ກົບ ດາວຢູ່ທ້ອງຟ້າມີເປັນລ້ານໆ ມັນວ່າ. ທ້າວກົບໃນນ້ຳສ້າງ ໂອ້ຍ ບັກຂີ້ໂມ້ ມຶງຄືຊິເວົ້າຫຼາຍວ່າຊັ້ນ ກູຢາກເຕະປາກມຶງເດ້ວ່າຊັ້ນ. ທ້າວກົບໃນນ້ຳສ້າງເດ້ ແຍ່ງຕີນຂຶ້ນໄປຊິເຕະເຂົາເດ້. ໝໍກົບນອກນ້ຳສ້າງກໍເລີຍວ່າ ຄັນມຶງຢາກເຕະອີ່ຫຼີ ກໍມຶງກໍຂຶ້ນມາຕອນຜູ້ຍິງມາຕັກນ້ຳຕອນເຊົ້າເດີ. ແຕ່ເຊົ້າເຂົາມາຕັກນ້ຳ ເຂົາປ້ອນຄຸລົງໄປ ມຶງເຕັ້ນເຂົ້າໂລດ ເບິດສາມຄົນມຶງແຫຼະ ສາມໂຕມຶງຫັ້ນແຫຼະ. ກົບຕົວນັ້ນກໍຕຽມພ້ອມເຕັ້ນເຂົ້າໄປ ເຕັ້ນເຂົ້າໄປຄຸເຂົາແຫຼະ ຕັກຂຶ້ນມາກະໂດດອອກໄປລີ້ຢູ່ປ່າກ່ອນ. ຕອນກາງຄືນມາກໍມາເຈີກັນ ຖຽງກັນ ມຶງ ມັນຊິມີຈັກດວງດາວນີ້ ມັນມືດແລ້ວຊິເຫັນນີ້. ຂອບໃຈສະຕີເວັນ. ຕອນນີ້ກົບຢູ່ນ້ຳສ້າງກັບກົບຢູ່ນອກນ້ຳສ້າງມາພົບກັນແລ້ວ ເຈີກັນແລ້ວ ຊິຕີກັນແລ້ວ ບັກໃດຖືກບັກໃດຜິດ. ມຶງມາເບິ່ງບາດນີ້ ດາວທ້ອງຟ້າມີຈັກດວງ. ຕາຍ ກູຕັ້ງແຕ່ເກີດມານີ້ ຫາກໍຮູ້ຄວາມຈິງ ຫາກໍເຫັນຄວາມຈິງ. ກົບໃນນ້ຳສ້າງສາມໂຕເວົ້າ. ກົບໃນນອກນ້ຳສ້າງເຫັນມານານແລ້ວ ໄປທ່ຽວເລາະລ່ອງບ່ອນນັ້ນບ່ອນນີ້ ທົ່ງນາທົ່ງຫັ້ນບ່ອນນີ້ ເຕັ້ນໄປ ເກີດລູກເກີດເຕົ້າແຜ່ຜາຍໄປທົ່ວບ້ານທົ່ວເມືອງ ຮ້ອງມ່ວນສະຫງັ່ນກັນ. ຍາມຝົນຕົກຟ້າຮ້ອງ ປະສົມພັນກັນ ແຕກລູກແຕກເຕົ້າອອກມາເຕັມບ້ານເຕັມເມືອງ ຍ້ອນວ່າດາວມັນອອກມາ ເຫັນດາວມັນເດືອນ ເຫັນດາວເຫັນເດືອນ ສະໜຸກສຸຂະຈົນແຕກລູກແຕກເຕົ້າເຕັມບ້ານເຕັມເມືອງ. ໃນນ້ຳສ້າງມີແຕ່ກົບສາມໂຕ ປຽບດັ່ງຄົນໂງ່ ປຽບດັ່ງວີເຊີຢູ່ໃນໜອງນ້ຳສ້າງ ຢູ່ໃນວັງວົນອັນນີ້ ບໍ່ເຫັນຄວາມຈິງ ບໍ່ຮູ້ຄວາມຈິງ ກໍຖຽງ ຖຽງຈົນຫູດັບຕັບໄໝ້. ຂ້າພະເຈົ້າກໍມາເຫັນຄົນລາວນີ້ ຈະມັນ ບາງຄົນແບບນີ້ ບໍ່ແມ່ນເບິດເດີ ໂພດຕິເບາະ ຜູ້ເຈົ້າກໍໄດ້. ອາເມລິການັ້ນນະ ເຈົ້າຊິຊັງປານໃດກໍຊັງດອກ ເຈົ້າຊິຮັກ ເຈົ້າຊິບໍ່ມັກ ເຂົາກໍບໍ່ໄດ້ຮ້ອນເຮືອງກັບເຈົ້າ. ທີ່ເຂົາລ້າງແລ້ວຕອນນີ້ນະ ເຈົ້າບໍ່ມັກອາເມລິກາ ຜູ້ໃດບໍ່ມັກອາເມລິກາ ກັບຄືນປະເທດລາວ ເຊີນ ເຂົາເຊີນກັບ. ໂດນັລ ທຣຳ ລາວເຊີນກັບ ລາວບໍ່ໄດ້ແຄ. ຄົນເວເນຊູເອລາປ່ຽນແປງບ້ານເມືອງປຶບ ອາເມລິກາບໍ່ໄດ້ເຊີນ ບໍ່ໄດ້ຈັບ ເມືອເອງ. ຂະໜາດມີສັນຊາດແລ້ວກໍຍັງເມືອນະ. ເປັນຫຍັງຈັ່ງເມືອ? ເຂົາກໍເມືອຢູ່ນຳພີ່ນຳນ້ອງ ເຂົາກໍເມືອຄວາມອົບອຸ່ນ. ມີໝາຕົວໃດຊິມາຢູ່ແບບທີ່ວ່າບໍ່ມີພີ່ມີນ້ອງນີ້?